ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ມາພໍ້ກັນຄືເກົ່າຄືເດີມພີ່ນ້ອງ. ຫຼັງຈາກມາແຕ່ຂ້າງນອກພີ່ນ້ອງເອີຍ ໄປຫາທາງນ້ອງເຕັ້ນມາ ມື້ນີ້ກໍເລີຍມາເຮືອນ ເລີຍມາເຮືອນ ກໍມື້ນີ້ພີ່ນ້ອງເນາະ ມື້ນີ້ເປັນວັນທີ 3 ມົກກະລາແລ້ວພີ່ນ້ອງ ປີໃໝ່ຜ່ານເຂົ້າມາໄດ້ສາມມື້ແລ້ວ. ໂອ້ຍ ພີ່ນ້ອງເອີຍ ປີເກົ່າຜ່ານໄປ ປີໃໝ່ຍ່າງເຂົ້າມາສາມມື້ແລ້ວ ອາກາດກໍລົມໜາວສອງມື້ແລ້ວ ຕັ້ງແຕ່ມື້ວານນີ້ກັບມື້ນີ້ກໍລົມຢູ່ເບິດມື້. ເທີ ບໍ່ຈັກຂີ້ລົມພັດຂີ້ໝູ ລົມຖູຂີ້ໄກ່ ພີ່ນ້ອງເອີຍ ເປັນຈັ່ງໃດ? ພີ່ນ້ອງເຮົາແຕ່ລະພາກສ່ວນ ອາກາດເປັນຈັ່ງໃດແດ່ ຄອມເມັນມາບອກແດ່ເດີ ເປັນຈັ່ງໃດກໍໄດ້. ພີ່ນ້ອງ ພໍ້ກັນກັບຊ່ອງຢູທູບຂອງສາວບຸນມານີ້ກະ ຢ່າລືມເຂົ້າໄປຕິດຕາມທາງເພຈແມ່ບຸນມານຳນີ້ເດີເນາະ ຊື່ເພຈກະແມ່ບຸນມາແຟນເພຈຫັ້ນແຫຼະ ຝາກຕິດຕາມແດ່ພີ່ນ້ອງ. ຕອນນີ້ຜູ້ຕິດຕາມກໍໄດ້ 10,000 ຄົນແລ້ວ ຜ່ານອັນ ກົດຮຽບຮ້ອຍແລ້ວ ເຂົ້າໄປຕິດຕາມແດ່ເດີເນາະ. ຄືວ່າມື້ນີ້ພີ່ນ້ອງ ມື້ນີ້ນະ ຫຼັງຈາກປີເກົ່າຜ່ານໄປ ປີໃໝ່ເລີ່ມເຂົ້າມາພີ່ນ້ອງ ສົມເພິ່ນເວົ້າວ່າ ປີເກົ່າຜ່ານໄປ ປີໃໝ່ເຂົ້າມາ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດພຸ້ນນະ ແມ່ນອີ່ຫຼີພີ່ນ້ອງ. ຫຼັງຈາກປີເກົ່າໄປ ປີໃໝ່ເຂົ້າມານີ້ ຖືວ່າມື້ນີ້ ສາວບຸນກໍໄດ້ມີໂຊກ ມີໂຊກມີລາບເຂົ້າມາອີ່ຫຼີພີ່ນ້ອງ. ຫຼັງຈາກທີ່ວ່າປີເກົ່າຜ່ານໄປນະ ມີໂຊກມີລາບກ້ອນໃຫຍ່ເລີຍມື້ນີ້ຫະ ເຂົ້າມາມື້ນີ້ ວ່າ ໂອ້ ເນາະ ສາວບຸນກໍແມ່ນຄວາມເພິ່ນວ່າເດ້ ພີ່ນ້ອງເອີຍ ຂໍໃຫ້ມີໂຊກມີລາບເດີປີໃໝ່ນີ້ວ່າຊັ້ນ. ມີແຕ່ທາງ FC ເພິ່ນອວຍພອນໃຫ້ເນາະ ເພິ່ນຄອມເມັນອວຍພອນໃຫ້ກຳລັງໃຈສາວບຸນ ສາວບຸນກໍໄດ້ຮັບໂຊກຮັບລາບກ້ອນບັກໃຫຍ່ພີ່ນ້ອງເອີຍ ຮັບໂຊກຮັບລາບພີ່ນ້ອງ ໂຊກກ້ອນໃຫຍ່ ສາວບຸນບໍ່ຢາກວ່າເລີຍວ່າໃຫຍ່ສ່ຳໃດກໍໃຫຍ່ແລ້ວເນາະ. ສາວບຸນດີໃຈແຮງອີ່ຫຼີພີ່ນ້ອງ ຫຼັງຈາກປີເກົ່າຜ່ານໄປ ປີໃໝ່ເຂົ້າມາ ໄດ້ຮັບໂຊກຮັບລາບ ຄືເພິ່ນວ່າ ຂໍໃຫ້ມີແຕ່ໂຊກແຕ່ໄຊ ຂໍໃຫ້ໂຊກໃຫ້ໝານເດີ ເພິ່ນວ່າເນາະ ໄປທາງໃດມາທາງໃດກໍໄດ້ ມີໂຊກໃຫຍ່ສອງກ້ອນເຂົ້າມາ. ເອົາ ພ້ອມແລ້ວບໍ່? ນີ້ພີ່ນ້ອງ ໂຊກໃຫຍ່ອັນນີ້ກໍຄືສອງກ້ອນ ນີ້ພີ່ນ້ອງ ປ້າ ນີ້ ສາວບຸນມີໂຊກມີລາບພີ່ນ້ອງ ນີ້ ບໍ່ຟ້າວບອກວ່າຈຳນວນເທົ່າໃດນີ້ ເຫັນບໍ່? ນີ້ ມີໂຊກມີລາບພີ່ນ້ອງ ນີ້ ເຫັນບໍ່? ນີ້ ມັດເລີຍນີ້ ອອກມາຈາກທະນາຄານໃໝ່ໆ ໝາດໆເລີຍ. ອັນນີ້ກ້ອນໜຶ່ງນີ້ ດຽວຊິໃຫ້ເບິ່ງກ້ອນທີສອງພີ່ນ້ອງ ນີ້ກ້ອນທີສອງ ນີ້ກ້ອນທີສອງພີ່ນ້ອງ ນີ້ ໂອ້ໂຫ ຖືວ່າ ພີ່ນ້ອງ ນີ້ ໄດ້ຮັບໂຊກຮັບລາບກ້ອນໃຫຍ່ ແຕ່ຍັງບໍ່ທັນບອກເດີວ່າຈຳນວນເທົ່າໃດ. ມື້ນີ້ເອົາມາໃຫ້ເບິ່ງສ່ຳນີ້ວ່າປີໃໝ່ນີ້ ສາວບຸນໄດ້ຮັບໂຊກຮັບລາບສອງກ້ອນພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຮັບໂຊກຮັບລາບນີ້ກະໄດ້ຮັບ ໄດ້ຈັບໄດ້ບາຍ ເຖິງຊິບໍ່ແມ່ນຂອງເຮົາກະດີໃຈສຸດໆ ພີ່ນ້ອງ ເຖິງຊິກ້ອນໃຫຍ່ສ່ຳນີ້ເນາະ. ຊຸມເຈົ້າຢາກຮູ້ບໍ່ວ່າຜູ້ໃດເປັນຜູ້ໂຊກດີ? ຄົນຜູ້ໂຊກດີກະນີ້ພີ່ນ້ອງ ສາວບຸນໄດ້ຈັບ ແຕ່ວ່າບໍ່ແມ່ນຂອງສາວບຸນເດີ ແຕ່ວ່າສາວບຸນໄດ້ຈັບ ສາວບຸນກໍດີໃຈແລ້ວ. ຢາກໃຫ້ FC ລຸ້ນໄປນຳກັນວ່າ ເງິນສອງກ້ອນນີ້ ແມ່ນໃຜຊິເປັນຜູ້ໂຊກດີນີ້ ນີ້ ສາວບຸນຍັງບໍ່ບອກຈຳນວນເດີນີ້ເດີ ເພາະວ່າມີຜູ້ໃຫຍ່ໃຈດີສອງທ່ານ ເພິ່ນຝາກມາ ແຕ່ໂຕນີ້ຍັງບໍ່ທັນໄດ້ໄປແລກເອົາເປັນເງິນກີບ ແລກມາຈັ່ງຊິບອກວ່າຈຳນວນເທົ່າໃດ. ອັນນີ້ກໍບໍ່ຟ້າວບອກໃຫ້ FC ລຸ້ນໄປກ່ອນ ລຸ້ນເດີວ່າໃຜຊິເປັນຜູ້ໂຊກດີຫັ້ນນະພີ່ນ້ອງ ໃຫ້ລຸ້ນເບິ່ງເດີ ລຸ້ນໄປນຳກັນ. ມື້ນີ້ມາແຈ້ງໄວ້ວ່າສາວບຸນມີຂ່າວດີ ແລ້ວກະໂຊກດີພ້ອມ ໄດ້ຮັບເງິນສອງກ້ອນຊ້ອນກັນພາຍໃນມື້ດຽວ. ໂຊກເຂົ້າມາເລີຍພີ່ນ້ອງ ໂຊກໃຫຍ່ເຂົ້າມາເລີຍປີໃໝ່ນີ້ ປ້າ ມີໂຊກມີໄຊ. ເອົ້າ ຈັ່ງໃດກໍມີແຕ່ໃຫ້ທາງ FC ຕິດຕາມໄປນຳກັນພີ່ນ້ອງ ເຖິງຊິໂຊກກ້ອນໃຫຍ່ສາວບຸນບໍ່ໄດ້ ແຕ່ອາດຊິເປັນຄົນອື່ນໄດ້ ແຕ່ກໍຢາກໃຫ້ FC ລຸ້ນວ່າຄົນນັ້ນນະ ແມ່ນໃຜຊິເປັນເຈົ້າຂອງເງິນສອງກ້ອນນີ້. ເນຍ ຈຳນວນໂຕນີ້ຖ້າສາວບຸນໄປແລກເປັນເງິນບາດໄດ້ເທົ່າໃດ ສາວບຸນຈັ່ງຊິມາບອກເນາະ. ຕອນນີ້ເຮົາຍັງບໍ່ບອກວ່າໃຜເປັນຜູ້ໂຊກດີ ມີແຕ່ໃຫ້ລຸ້ນແລ້ວກໍຕິດຕາມໄປນຳກັນ ແມ່ນບໍ່ທຸກຄົນ? ອັນນີ້ສາວບຸນກໍຢາກມາແຈ້ງໄວ້ວ່າສາວບຸນດີໃຈແຮງເນາະ ເຖິງສາວບຸນຊິໄດ້ຮັບເງິນ ເຖິງຊິບໍ່ແມ່ນຂອງສາວບຸນ ແຕ່ສາວບຸນໄດ້ຮັບພາລະ ໄດ້ຮັບໜ້າທີ່ ສາວບຸນກໍດີໃຈແລ້ວ ໄດ້ຈັບໄດ້ບາຍພີ່ນ້ອງ ໄດ້ຈັບໄດ້ບາຍເງິນຄຳ ດີໃຈແຮງ. ຖ້າຫາກວ່າ ຖ້າເຮົາບໍ່ມີໂຊກນີ້ ເຮົາຊິບໍ່ໄດ້ຮັບເງິນ. ທີ່ຫຍັງທີ່ສາວບຸນດີໃຈຄືຫຍັງ? ເງິນກ້ອນນີ້ ເພິ່ນກະບໍ່ແມ່ນຍາດຕິພີ່ນ້ອງເຮົາ ແຕ່ເພິ່ນຮັກແພງກັນກັບເຮົາ ເພິ່ນໄວ້ວາງໃຈເຮົາ ມອບວຽກມອບງານໃຫ້ ສາວບຸນກໍດີໃຈສຸດໆແລ້ວ. ໄດ້ຈັບໄດ້ບາຍກໍມີແຮງແລ້ວ ໄດ້ເປັນສະພານບຸນໃຫ້. ແຕ່ກໍຢາກໃຫ້ FC ລຸ້ນໄປໃຫ້ກຳລັງໃຈຄືເກົ່າ ເພາະວ່າເງິນກ້ອນນີ້ເຮົາຊິໄປແບບ ໄປບອກແບບເຊີໄພເຈົ້າຂອງເງິນນີ້ນະ ວ່າເຂົາເຈົ້າຊິດີໃຈບໍ່. ຊ່ວງນີ້ເຮົາຍັງບໍ່ບອກວ່າໃຜເປັນຜູ້ໂຊກດີ ແຕ່ກະດີໃຈທີ່ໄດ້ຮັບໂຊກເນາະ. ກະຂອບຄຸນທາງຜູ້ໃຫຍ່ ທາງຜູ້ໃຫຍ່ກະທາງບໍ່ທັນໄດ້ບອກຊື່ສຽງລຽງນາມ ໃຫ້ວ່າໄປບອກເຈົ້າຂອງຜູ້ເພິ່ນໂຊກດີກ່ອນຈັ່ງຊິບອກເນາະ. ທາງສາວບຸນກະໃນນາມຕາງໜ້າຜູ້ໃຫຍ່ໃຈດີ ກະຂໍກາບຂອບບຸນຂອບຄຸນຫຼາຍໆເນາະ ບໍ່ມີຫຍັງຕອບແທນ ກະມີແຕ່ຄຳອວຍພອນອວຍໄຊນີ້ແລ້ວເນາະ. ຊິຂໍກາບຂອບບຸນຂອບຄຸນຫຼາຍໆ ທີ່ໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ປີໃໝ່ນີ້. ກະຂໍໃຫ້ທາງຜູ້ໃຫຍ່ໃຈດີເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ້. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ. ຂໍໃຫ້ອາຍຸໝັ້ນຂວັນຍືນ ເພິ່ນໃຫ້ມາສ່ຳໃດກໍກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າກໍໃຫ້ເຫຼົ້າ ໃຫ້ໄຫຼເຂົ້າມື້ແລງເດີ້ເນາະ. ສາທຸ ທີ່ເພິ່ນໄວ້ວາງໃຈສາວບຸນ ກໍຂໍໃຫ້ປີໃໝ່ນີ້ກໍຂໍໃຫ້ເພິ່ນມີໂຊກມີລາບ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເນາະ. ສາທຸ ໃຫ້ບຸນຄ້ຳນຳສູ່ເດີ້ ປີໃໝ່ນີ້ກໍຂໍໃຫ້ມີແຕ່ໂຊກແຕ່ໄຊ ຂໍໃຫ້ໂຊກມາ ຂໍໃຫ້ເງິນໄຫຼນອງທອງໄຫຼມາເດີ້ເນາະ ທີ່ເພິ່ນຊ່ວຍເຫຼືອມາ ແລ້ວກໍໄວ້ວາງໃຈສາວບຸນເນາະ. ຂອບບຸນຂອບ ກໍດີໃຈຫຼາຍເນາະ ທີ່ເພິ່ນໄວ້ວາງໃຈສາວບຸນ ສາວບຸນກໍຊິທຳໜ້າທີ່ຂອງຕົວເອງໃຫ້ດີທີ່ສຸດ. ສາວບຸນກໍຊິເຮັດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ສາວບຸນກໍຊິເຮັດວຽກເຮັດໜ້າທີ່ຂອງຕົວເອງ ສົມກັບທີ່ຜູ້ຫຼັກຜູ້ໃຫຍ່ເພິ່ນໄວ້ວາງໃຈ. ຊິໃກ້ຫຼືໄກ ສາວບຸນກໍ ມັນເປັນໜ້າທີ່ຂອງສາວບຸນເນາະ ສາວບຸນກໍໄປໄດ້ທຸກທີ່ ຄືຜູ້ໃຫຍ່ເພິ່ນໄວ້ວາງໃຈສ່ຳນີ້ ສາວບຸນກໍດີໃຈແລ້ວເນາະ. ຂອບຄຸນຂອບຄຸນຫຼາຍໆເດີ້ ຖ້າວ່າບໍ່ມີຜູ້ໃຫຍ່ໃຈດີ ສາວບຸນກໍບໍ່ມີວຽກບໍ່ມີງານເຮັດ ແລ້ວກໍບໍ່ມາຮອດຈຸດນີ້ເນາະ. ກໍຂອບຄຸນ FC ທຸກຄົນທີ່ຄອຍໃຫ້ກຳລັງໃຈສະເໝີມາ ແລ້ວກໍເບິ່ງຄລິບໃຫ້ບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນເດີ້ ທາງຜູ້ໃຫຍ່ໃຈດີທຸກທ່ານ ທີ່ໃຫ້ວຽກໃຫ້ງານສາວບຸນມາໂດຍຕະຫຼອດເນາະ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ກໍສາວບຸນຍັງບໍ່ບອກວ່າຜູ້ໃຫຍ່ເປັນໃຜ ມີແຕ່ຖ້າລຸ້ນນຳກັນ ມື້ເຈົ້າໄປຮອດເຈົ້າຂອງເງິນເພິ່ນ ວ່າໃຜຊິເປັນເຈົ້າຂອງເງິນກ້ອນສອງກ້ອນນີ້. ສ່ວນໂຕນີ້ສາວບຸນກໍຊິໄປແລກສາກ່ອນ ມັນໄດ້ເທົ່າໃດແລ້ວກໍຈັ່ງຊິມາບອກ. ອັນນີ້ເພິ່ນໄດ້ມາເປັນເງິນບາດ ເພິ່ນໃຫ້ມາເປັນເງິນບາດເນາະ. ສາວບຸນລົງໄປຮັບເອົານຳເພິ່ນເປັນທີ່ຮຽບຮ້ອຍນີ້ພີ່ນ້ອງ ສາວບຸນໄປຮັບເອົາຢູ່ຮ້ານເພິ່ນເປັນທີ່ຮຽບຮ້ອຍ. ໄດ້ເງິນແລ້ວສາວບຸນຊິມາແຈ້ງອີກເທື່ອໜຶ່ງເດີ້ພີ່ນ້ອງເດີ້ເນາະ. ດີໃຈນຳຜູ້ທີ່ເພິ່ນໂຊກດີພີ່ນ້ອງ. ຂໍໃຫ້ນອນຫຼັບຝັນດີເດີ້ ຖ້າຜູ້ໃດ ຖ້າເພິ່ນຮູ້ວ່າເຈົ້າຂອງໂຊກດີນີ້ ຖ້າວ່າຂວັນເງິນນີ້ ມັນຕ້ອງໄປຕ້ອງຄວາມຝັນເພິ່ນພີ່ນ້ອງ. ສາວບຸນກະພໍໄດ້ຈັບສ່ຳນີ້ ສາວບຸນກະດີໃຈແລ້ວພີ່ນ້ອງນີ້. ໄດ້ຈັບຊີ້ ສາວບຸນກະດີໃຈແລ້ວ ໄດ້ເປັນສະພານບຸນ. ລຸ້ນພີ່ນ້ອງ ລຸ້ນໄປນຳກັນວ່າໃຜຊິເປັນຜູ້ໂຊກດີ. ຫຼັງຈາກປີໃໝ່ມາ ເຫັນບໍ່ລະພີ່ນ້ອງ? ປີໃໝ່ຜ່ານໄປ ປີເກົ່າຜ່ານໄປ ປີໃໝ່ເຂົ້າມາ ຍ່າງເຂົ້າມາ ໂຊກເຂົ້າມາເລີຍ. ມື້ທີ 3 ນີ້ ຖືວ່າມື້ງາມຍາມດີທີ່ສຸດພີ່ນ້ອງ. ຄືເພິ່ນເວົ້າໃນເລີກງາມຍາມດີ ຄືເພິ່ນວ່າເນາະ ອັນຄືເພິ່ນເວົ້ານີ້ແຫຼະພີ່ນ້ອງ ເຮັດດີທຳດີ ຄິດດີທຳດີ ກໍມີແຕ່ສິ່ງດີໆເຂົ້າມາ ເພິ່ນວ່າເນາະ. ອັນນີ້ສາວບຸນເຊື່ອວ່າສາວບຸນເຮັດດີບໍ່ ສາວບຸນກໍບໍ່ຮູ້ດອກວ່າໂຕເອງກະເຮັດດີຫຼືບໍ່ດີ ກໍຮູ້ແຕ່ວ່າເຮັດສ່ຳທີ່ວ່າເຮົາເຮັດໄດ້ ເຮົາຄິດວ່າເຮົາເຮັດດີ ກໍຄົນອື່ນອາດຊິວ່າບໍ່ດີກໍມີ ແຕ່ວ່າເຮົາກໍຄິດວ່າເຮົາເຮັດໃຫ້ດີທີ່ສຸດພີ່ນ້ອງເອີຍ. ຄືອັນພໍ່ແມ່ເພິ່ນເຄີຍບອກມາເນາະ ເພິ່ນວ່າ ອັນທາງອັນແມ່ ຫຼືວ່າຜູ້ໃຫຍ່ທຸກທ່ານແຫຼະ ທີ່ເພິ່ນເຄີຍໄດ້ລົມນຳສາວບຸນນີ້ ເພິ່ນຊິບອກສາວບຸນມາໂດຍຕະຫຼອດເນາະ ວ່າສາວບຸນກໍນັບຖືເພິ່ນເປັນແມ່ເປັນເອື້ອຍເປັນອ້າຍ ເພິ່ນຊິບອກວ່າ ສາວບຸນກໍເຊື່ອ ແບບວ່າເພິ່ນບອກວ່າຄວາມດີນີ້ບໍ່ມີຂາຍເດີ ຢາກໄດ້ນີ້ເຮັດເອົາເອງ ສ້າງເອົາເອງ. ຄືເພິ່ນເວົ້າ ສາວບຸນຈຳຂຶ້ນໃຈເລີຍວ່າ ຊື່ນີ້ກິນບໍ່ເບິດ ຄົດນີ້ກິນບໍ່ດົນພີ່ນ້ອງ. ສາວບຸນເຊື່ອຄຳນີ້ ແມ່ນອີ່ຫຼີ ແມ່ນຄືເພິ່ນວ່າ ສາວບຸນເຊື່ອຄຳນີ້ ສາວບຸນເວົ້າໄດ້ສ່ຳນີ້ເນາະ. ສາວບຸນກະຊິເຮັດໜ້າທີ່ຂອງຕົວເອງໃຫ້ດີພີ່ນ້ອງ ເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດ. ເລື່ອງເງິນຄຳ ຜູ້ໃຫຍ່ເພິ່ນໄວ້ວາງໃຈເຮົານີ້ ເພິ່ນຄືໄດ້ເງິນມາຊີ້ຄືກັນ ຖ້າວ່າເພິ່ນບໍ່ໃຫ້ເຮົາຊື້ ເຮົາກະຍັງບໍ່ສາມາດທີ່ຊື້ໄດ້. ເຮົາຖືໄວ້ເຕັມກຳຊີ້ ຖ້າເພິ່ນຍັງບໍ່ບອກວ່າໃຫ້ໃຜ ຊ່ອຍໃຜ ເຮົາກໍບໍ່ສາມາດທີ່ຊິເອົາໄປຊ່ວຍໄດ້ ນອກຈາກເພິ່ນອະນຸຍາດວ່າ ຂ້ອຍໃຫ້ເຈົ້າໄປຊ່ວຍຄອບຄົວນີ້ເດີ ຂ້ອຍໃຫ້ເຈົ້າໄປຊ່ວຍຄອບຄົວນີ້ ເຮົາຈຶ່ງສາມາດນຳເງິນກ້ອນນີ້ໄປຊ່ວຍໄດ້. ເຮົາຖືເງິນມາໄວ້ເຕັມຖົງກະຢ່າພີ່ນ້ອງ ຖ້າເພິ່ນຍັງບໍ່ມອບວຽກໃຫ້ນີ້ ຄືສາວບຸນຈະບໍ່ເອົາໄປນຳໃຊ້ເປັນເດັດຂາດ. ສົມມຸດວ່າເງິນກ້ອນນີ້ຊິຢູ່ນຳສາວບຸນບັກຫຼາຍກໍຕາມ ແຕ່ສາວບຸນຊິບໍ່ຈົກໄປຈ່າຍເລີຍ ເພາະວ່າເພິ່ນຍັງບໍ່ໃຫ້ເຮົາຈ່າຍຫັ້ນນະ. ອັນນີ້ຄືສາວບຸນນັ້ນເປັນແນວນີ້ເນາະ ວ່າສາວບຸນຊິເອົາເງິນໂຕນີ້ໄປຊ່ວຍໂດຍທີ່ວ່າເພິ່ນຍັງບໍ່ໄດ້ອະນຸຍາດໃຫ້ນີ້ ສາວບຸນບໍ່ເຮັດ. ຖ້າວ່າເງິນຈຳນວນນີ້ມັນເບິດ ເຮົາກໍຕ້ອງໄດ້ຫາມາໃຊ້ເພິ່ນ. ບາດນີ້ສາວບຸນຊິໄປຫາເງິນໃນໃສມາໃຊ້ເພິ່ນຫັ້ນນະ. ອ້າວ ພີ່ນ້ອງ ເວົ້າຫຼາຍຢາຍຫ່າງ ດີໃຈ ສາວບຸນກໍໄດ້ ຖືວ່າລຸ້ນໄປນຳກັນເດີພີ່ນ້ອງເດີ. ໃຜຊິເປັນຜູ້ໂຊກດີ ມື້ອື່ນລຸ້ນຕິດຕາມ ແລ້ວກໍໄປໃຫ້ກຳລັງໃຈສາວບຸນນຳ ຕິດຕາມໄປເດີວ່າໃຜຊິເປັນຜູ້ໂຊກດີ. ຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ມາແຕ່ຂ້າງນອກຍັງບໍ່ໄດ້ອາບນ້ຳ ດີໃຈແຮງ ຢາກມາແຈ້ງຂ່າວດີໃຫ້ທາງທຸກຄົນໄດ້ຮູ້ເນາະ. ຜູ້ໃຫຍ່ເພິ່ນນະຮູ້ແລ້ວວ່າຢູ່ໃສ ຕົວເພິ່ນເອງນະເພິ່ນຮູ້ຢູ່ ແຕ່ສາວບຸນຍັງບໍ່ຢາກບອກ. ບາດສາວບຸນໄປບອກເຈົ້າຂອງເພິ່ນ ຈັ່ງຊິໃຫ້ເພິ່ນຂອບຄຸນຜູ້ໃຫຍ່ ສາວບຸນຈັ່ງຊິບອກວ່າເປັນຜູ້ໃດເນາະ. ມື້ນີ້ກະສາວບຸນກະເອົາສ່ຳນີ້ພີ່ນ້ອງ ຂໍຕົວອຳລາພາຈາກໄປກ່ອນ ພໍ້ກັນໃນມື້ອື່ນ. ມື້ນີ້ອຳລາພາຈາກໄປເດີພີ່ນ້ອງເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ເບິດສູ່ຜູ້ສູ່ຄົນ. ອຳລາພາຈາກໄປກ່ອນພີ່ນ້ອງ ສະບາຍດີ.